ມື້ນີ້ພອນຂອງແທ້ຊິມາຫຼິ້ນບຸນທຸກຄົນ. ຕອນນີ້ກຳລັງອອກຈາກນາທຸກຄົນ ນີ້ເລີຍ. ຕອນນີ້ຂີ່ລົດຄົນດຽວເນາະ ນີ້ເດີນທາງອອກເສັ້ນທາງເລກ 9 ແລ້ວທຸກຄົນ. ແຕ່ວ່າລົດຕິດແຮງທຸກຄົນ ນີ້ລົດໃຫຍ່ກຳລັງລະມັດລະວັງອີ່ຫຼີຍາມນີ້ເນາະ ມີຄົນເມົາແລະຄົນບໍ່ໄດ້ເມົາເນາະ. ແຕ່ວ່າຕອນນີ້ຕັດພາບຈົນຮອດບ່ອນທີ່ເຂົາຫຼິ້ນຊ່ວງເຮືອເນາະ ຕອນນີ້ເຂົາກວດລົດເນາະ ຜູ້ໃດມີສະຕິກເກີ ຜູ້ໃດມີປ້າຍທະບຽນອີ່ຫຍັງນະ ເຂົາກວດເບິດເນາະທຸກຄົນເນາະ. ແຕ່ວ່າເຮົາບໍ່ໄດ້ຖືລົດມາເນາະ. ນີ້ ປ້າ ທາງທີ່ເຮົາໄປທຸກຄົນ ມີແຕ່ຕົມ ມີແຕ່ປຽກທຸກຄົນ ປ້າ ໂຕ ນີ້ເນາະ. ຕອນນີ້ເຮົາກໍເບິ່ງຂອງເບິ່ງເຄື່ອງ ຮ້ານທີ່ເຂົາຂາຍ ມີແຕ່ເສື້ອງາມໆ ຊົງກໍງາມໆທຸກຄົນ ແຕ່ວ່າຄົນກໍງາມໆ ທຸກຄົນ ມີແຕ່ຄົນງາມໆເນາະ. ແຕ່ວ່າມື້ນີ້ເຮົາໄປກໍບໍ່ໄດ້ມີເງິນຈັກກີບເລີຍທຸກຄົນ ແຕ່ວ່າມື້ນີ້ນະໄປເປັນສາຍຕູດ. ນີ້ຜູ້ສາວທຸກຄົນ ຜູ້ສາວຂາຍເຄື່ອງບໍ່ຈັກ ແຕ່ວ່າເຮົາບໍ່ໄດ້ຮູ້ບໍ່ໄດ້ຖາມເນາະ. ແຕ່ວ່າຕອນນີ້ກໍໄປອີກທຸກຄົນ ນີ້ບາງຄົນກໍນັ່ງຊິວກິນເບຍເຝົ້າຮ້ານເນາະທຸກຄົນເນາະ. ແລະຕອນນີ້ກໍໄປຮ່ອມໂຕນີ້ເນາະທຸກຄົນເນາະ. ນີ້ເລີຍທຸກຄົນ ເຫັນອີກຜູ້ສາວສອງຄົນ ປ້າໂຕ ຜູ້ສາວແນມເຮົາ ເຮົາກໍຖ່າຍໂລດໃດ໋ ເຮົາເປັນຄົນມັກໃສ່ຖ່າຍຢູ່ແລ້ວເນາະທຸກຄົນເນາະ. ຫຼັງຈາກນີ້ໄປອີກທຸກຄົນ ມີຕຸກກາຕຸນອີ່ຫຍັງມີເບິດທຸກຄົນ. ແຕ່ວ່າຕອນນີ້ນະ ພອນໃສ່ຜ້າປິດປາກປິດໜ້າທຸກຄົນ ຢ້ານຄົນຈື່ໜ້າເຮົານະ ເພາະວ່າເຮົາຢ້ານໃນໄປເຂດນີ້ທຸກຄົນເນາະ. ນ້ອງຄົນນີ້ກໍຢຽບຕົມທຸກຄົນ ປ້າ ຕົມນະຫຼາຍອີ່ຫຼີ. ນີ້ທຸກຄົນ ຕອນນີ້ກໍເບິ່ງເດັກນ້ອຍຫຼິ້ນເນາະທຸກຄົນເນາະ. ນີ້ເດັກນ້ອຍນະ ເຂົາຫຼິ້ນອີ່ຫຍັງ ສະໄລເດີບໍ່ ອີ່ຫຍັງ ກໍລົດໂດດໄປໂດດມາທຸກຄົນ ປ້າໂຕ. ແຕ່ວ່າເຮົາໄດ້ແຕ່ເບິ່ງນີ້ແຫຼະ ເຮົາໃຫຍ່ແລ້ວບໍ່ໄດ້ຫຼິ້ນດອກ. ອັນນີ້ແຕ່ວ່າບໍ່ມີເງິນ ຖ້າມີເງິນເຮົາກໍບໍ່ໄດ້ຫຼິ້ນຄືເດັກນ້ອຍເນາະ ເຮົາໃຫຍ່ແລ້ວເດ້ ອາຍໝູ່ອາຍຄູ່. ຕອນນີ້ເຮົາກໍເຫັນຜູ້ສາວນ້ອຍອີກແລ້ວທຸກຄົນ ປ້າໂຕ ເຮົາມັກເບິ່ງແລ້ວເນາະ ເບິ່ງຜູ້ສາວແລ້ວເຮົາມັກຄົນເບິ່ງນະ ເບິ່ງໄປເບິ່ງມາເຫັນຜູ້ສາວໂລດເດ້ທຸກຄົນ. ນີ້ ໝາກປຸງກໍມີ ຜູ້ສາວກໍມີ ຜູ້ບ່າວກໍມີທຸກຄົນ. ແຕ່ວ່າເຮົາບໍ່ໄດ້ຫຼິ້ນອີ່ຫຍັງນະ ບໍ່ມີເງິນທຸກຄົນ. ນີ້ມີເດັກຜູ້ບ່າວ ເດັກພ້ອມສ້າງທຸກຄົນ ປ້າໂຕ. ແລະຕອນນີ້ຍັງມີອີກຜູ້ສາວສອງສາມຄົນເນາະທຸກຄົນເນາະ ປ້າໂຕ. ແຕ່ວ່າຕອນນີ້ເຂົາກຳລັງມາທຸກຄົນ ແຕ່ວ່າບໍ່ໄດ້ຫຼາຍເນາະ ເພາະວ່າມື້ນີ້ເປັນມື້ທີ່ວ່າເປັນຝົນຕົກທີ່ສຸດທຸກຄົນ. ແຕ່ວ່າຫາກະມື້ເລີ່ມຕົ້ນນະ ເວົ້າງ່າຍຊະ ເພາະວ່າຕໍ່ໜ້າຍັງມີອີກສອງມື້ເນາະທຸກຄົນເນາະ. ແຕ່ເຫັນນ້ອງຄົນນີ້ປີນຫຼັງຄາໂຫດແທ້ທຸກຄົນ ປຶ້ມ ອ້າໂຕ ຂ້ອຍເປັນຜູ້ຊາຍແທ້ໆ ແຕ່ຂ້ອຍບໍ່ໄດ້ກ້າປີນແບບນີ້ໄດ໋ ຢ້ານທຸກຄົນ. ຕອນນີ້ພອນກໍໄປຕໍ່ເນາະທຸກຄົນເນາະ. ນີ້ເບິ່ງຊົງຜົມກ່ອນ ຫຼັງຈາກນີ້ກໍໄປນີ້ເນາະ ຜູ້ສາວກຳລັງມາທຸກຄົນ ເຂົາກຳລັງມາວົງນີ້ແຫຼະທຸກຄົນເອີຍ ເພາະວ່າບໍ່ແມ່ນວົງເທບພອນໄຊເດີ ເປັນວົງລາຊະວົງເນາະ ໜຸ່ມລາຊະວົງເນາະ. ແຕ່ວ່າຕອນນີ້ເຮົາເບິ່ງເຂົາເຈົ້າຫຼິ້ນກຸ້ງໄກ່ບໍ່ອີ່ຫຍັງ ເຮົາບໍ່ຮູ້ເລີຍ ກຸ້ງກົບ ກຸ້ງໄກ່ ກຸ້ງເຕົ່າອີ່ຫຍັງກໍມີເບິດນະ. ເພາະວ່າໂຕນີ້ເຂົາດຶງເອົາເນາະທຸກຄົນເນາະ ມັນກໍບໍ່ໄດ້ສັ່ນເດ້ ເຂົາດຶງ ໃຜໆກໍເຫັນເນາະ ມັນບໍ່ຄືຈາກທີ່ເຂົາສັ່ນເນາະທຸກຄົນເນາະ. ນີ້ທຸກຄົນ ຢູ່ໄປຢູ່ມາເຮົາກໍເຫັນວົງແລ້ວທຸກຄົນ ປ້າໂຕ ເຫັນວົງແລ້ວທຸກຄົນ. ຫຼັງຈາກນີ້ເຮົາກໍໄປຢູ່ໜ້າວົງເນາະ ແຕ່ວ່າຍັງບໍ່ໄດ້ເຂົ້າໜ້າເວທີເດ້ ເພາະວ່າໜ້າເວທີພຸ້ນຍັງໄກເນາະ ເຮົາບໍ່ມີເງິນ ເຮົາບໍ່ກ້າເຂົ້າດອກ ເຮົາຄົນບໍ່ມີເງິນເນາະ. ຖ້າເບິ່ງແຕ່ເຂົາມາຫຼິ້ນຢູ່ນີ້ເນາະທຸກຄົນເນາະ. ແຕ່ວ່າເຮົາຢູ່ໄປຢູ່ມາທຸກຄົນ ມີຄົນມາຊວນເຮົາວ່າ ອ້າຍໆ ມາກິນເບຍນຳນ້ອງບໍ່? ໄດ້ ໄດ້ ແຕ່ອ້າຍບໍ່ມີເງິນໃດ໋. ເຂົາວ່າໄປໄດ້ເລີຍອ້າຍ. ຕອນນີ້ກໍກາຍເປັນສາຍຕູດທຸກຄົນ ສາຍຕູດຂອງແທ້ອີ່ຫຼີມື້ນີ້ ປ້າ ໄດ້ເລື່ອງ ໄດ້ເລື່ອງ. ເພາະວ່ານີ້ແຫຼະ ສາຍຕູດເກັ່ງໆທີ່ສຸດເລີຍ ເພາະວ່າເຮົາບໍ່ມີເງິນນະ ຕູດຢ່າງດຽວທຸກຄົນ. ນີ້ ຈຸນ້ອງໆພາວ່າ ນີ້ອ້າຍໄປນຳນ້ອງເດີ ອ້າຍ ນ້ອງຊິລ້ຽງດອກ ສ່ຳອ້າຍນີ້ນະ. ປ້າ ເຂົາເກັບເງິນເປັນທີ່ຮຽບຮ້ອຍ ເຂົາຊື້ເບຍເປັນທີ່ຮຽບຮ້ອຍແລ້ວທຸກຄົນນີ້ ເຫັນບໍ່? ເຮົາບໍ່ໄດ້ມີເງິນຈັກກີບເລີຍ. ນີ້ສາຍຕູດ ຕູດກັບຈຸນ້ອງໆເນາະທຸກຄົນເນາະ. ນ້ອງຄົນນີ້ກຳລັງງົງຢູ່ວ່າ ຄົນມາຈາກໃສວະ? ນີ້ຄືໜຸ່ມລາຊະວົງເນາະທຸກຄົນເນາະ. ນີ້ເບຍແກັດໜຶ່ງ 800,000 ເນາະທຸກຄົນເນາະ. ແຕ່ວ່າບໍ່ໄດ້ເລືອກ ບໍ່ໄດ້ລວມນ້ຳກ້ອນອີ່ຫຍັງເນາະ. ຖ້າວ່າລວມທັງນ້ຳກອກນ້ຳກ້ອນໜ້າຈະແພງກວ່າເນາະ. ເຮົາບໍ່ໄດ້ຖາມເລື່ອງນ້ຳກ້ອນອີ່ຫຍັງເນາະ. ນີ້ຄືນ້ອງຄົນງາມເນາະ. ນີ້ຄື ບໍ່ແມ່ນ ນ້ອງຄົນງາມຄືກັນນະ. ນ້ອງຄົນຫຼໍ່ ບໍ່ແມ່ນນ້ອງຄົນງາມທຸກຄົນເນາະ. ນ້ອງຄົນນີ້ກໍເຂີນແທ້ເຂີນວ່າຂ້ອຍຖ່າຍນະ. ບໍ່ຕ້ອງເຂີນນະ ຂ້ອຍແຄ່ຖ່າຍຊື່ໆ ບໍ່ໄດ້ເຮັດຫຍັງດອກ. ນີ້ທຸກຄົນ ອັນນີ້ຄືໜ້າວົງກໍຊິປະມານນີ້ທຸກຄົນ. ເຂົາເຈົ້າຮ້ອງເພງເນາະ ປ້າໂຕ ຜູ້ໃດທີ່ຮ້ອງເພງກໍຮ້ອງ ບາງຄົນກໍກິນເບຍກໍກິນ. ຄືສອງສ່ຽວນີ້ກໍພາກັນເຕັ້ນ ພາກັນຟ້ອນ ແຕ່ຈຸນ້ອງໆກໍພາມີຟິວແລ້ວເວີຍ ປ້າໂຕ. ແຕ່ວ່າເຮົາບໍ່ມີຟິວຫຍັງເລີຍ. ເຮົາເປັນຄົນແບບສາຍຕູດນະ ຈົນບໍ່ກ້າຕູດຫຼາຍເນາະ ເພາະວ່າສຸດທ້າຍນະ ກະ ສຸດທ້າຍນະກາຍເປັນຄົນຕູດ ບໍ່ໄດ້ເລື່ອຍຫຍັງເນາະ. ແຕ່ວ່າຕອນນີ້ເຮົາກໍເລີ່ມມີຟີລແລ້ວທຸກຄົນ ນີ້ເລີ່ມມີຟີລເຕັ້ນແລ້ວ. ຫຼັງຈາກນີ້ນ້ອງຄົນນີ້ກໍຖ່າຍເຮົາ ເຮົາກໍຖ່າຍຄືນຄືເກົ່າເນາະ ເຮົາຖ່າຍຄືນຄືກັນ ເຮົາມີໂທລະສັບຄືກັນ ຜູ້ໜຶ່ງຖ່າຍຜູ້ໜຶ່ງ. ນີ້ນ້ອງຄົນນີ້ກໍພາກັນເຕັ້ນ ຢອກ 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 ບໍ່ ດູດຟອດ ວ້າວ ໂຕ ເຮົາກໍເກີດມາບໍ່ເຄີຍດູດຟອດ. ຫຼັງຈາກນີ້ພອນກໍເຕັ້ນໄປເຕັ້ນມາ ໂອ້ຍ ຄຶກຄື້ນ ໂອ້ຍ ຢາກຂຶ້ນຕັງອີກບາດນີ້ ເພາະວ່າເຂົາວ່າບໍ່ມີກົດລະບຽບແຖວນີ້ເນາະ ເຮົາກໍຂຶ້ນຄືກັນແຫຼະ ເຫັນຄົນອື່ນຂຶ້ນ ເຮົາກໍຢາກຂຶ້ນຄືກັນແຫຼະທຸກຄົນເນາະ. ເຕັ້ນໄປເຕັ້ນມາ ໂຢ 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 ແຕ່ເບິ່ງໄປເບິ່ງມາ ຕົມປ້າໂຕ ເພາະວ່າຝົນຕົກມື້ນີ້ນະທຸກຄົນ ເຫັນບໍ່ ຝົນມັນຕິດຕີນຕິດອີ່ຫຍັງນະ. ຄືນ້ອງຄົນນີ້ກັບຜູ້ບ່າວລາວນະພາກັນເຕັ້ນທຸກຄົນ ແຕ່ວ່າເຮົາໂສດ ຍໍໄປ ຍໍໄປ ເພາະວ່າເຮົາເປັນຄົນໂສດນະ ຄົນບໍ່ມີແຟນ ເຕັ້ນຢ່າງດຽວ ໃສ່ຕູດຂອງແທ້ ໂຍກອີກທຸກຄົນ ໂຍກໄປໂຍກມາກໍ ປ້າ ຄົນໜ້າເວທີນີ້ພາກັນເຕັ້ນ ພາກັນເນຍ ເດັດ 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 ປ້າ ໂຕນີ້ຄືຄົນທີ່ວ່າເບິ່ງອັນນັກຮ້ອງຮ້ອງເພງເນາະທຸກຄົນເນາະ ເບິ່ງດີເຈ ເປັນດີເຈເນາະ ເພາະວ່າດີເຈນະ ດີເຈແບດີ້ບໍ ເຮົາກໍບໍ່ຮູ້ຄືກັນເນາະ. ນີ້ນ້ອງຄົນນີ້ກໍເລີ່ມມີຟີລແລ້ວເວີຍ ເລີ່ມເຕັ້ນແລ້ວເວີຍ ປ້າ ໂຕ ໂຄດເທ່ເລີຍ. ຄືນ້ອງຄົນນີ້ບໍ່ເຄີຍເຕັ້ນໃດ ມາແຕ່ກ່ອນນະ ແຕ່ວ່າມາແຕ່ກ່ອນແຫຼະ ມາແລກໆລາວບໍ່ໄດ້ເຕັ້ນ. ນີ້ຄືນ້ອງໆ ບໍ່ແມ່ນ ຜູ້ສາວພາກັນເຕັ້ນທຸກຄົນ ປ້າ ນີ້ຜູ້ສາວຂຶ້ນໂຕະຂຶ້ນຕັ່ງອີກບາດນີ້ ປ້າ ຄືໂຫດແທ້. ເຮົາວ່າເມືອງເຮົານີ້ຂຶ້ນຕັ່ງບໍ່ໄດ້ໃດ ແຕ່ວ່າເມືອງເຂົານີ້ຂຶ້ນຕັ່ງໄດ້ທຸກຄົນ ເພາະວ່າເມືອງເຮົານີ້ເຂົາຢ້ານເນາະ. ຫຼັງຈາກນີ້ເຮົາກິນເບຍຕໍ່ ຮ້ອນໆອີ່ຫຼີທຸກຄົນ ນວດເຮົາກໍປຽກເບິດທຸກຄົນ ເຕັ້ນເນາະ ນ້ອງຄົນນີ້ກໍເຕັ້ນຕໍ່ ມ່ວນອີ່ຫຼີເວີຍ ມ່ວນອີ່ຫຼີເວີຍ ເຕັ້ນ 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 ນ້ອງຄົນນີ້ບໍ່ ຍົກ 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 ໂອ້ຍ ເຕັ້ນເຂົ້າໄປ ໂອ້ຍ ໂອ້ຍ ອາຍເດ້ ຢ່າຖ່າຍຫຼາຍອາຍເອີຍ ນ້ອງເຂີນນະ. ຫຼັງຈາກນີ້ເຮົາກໍເມືອເນາະທຸກຄົນເນາະ ແຕ່ວ່າເບິ່ງເສັ້ນທາງທຸກຄົນ ປ້າ ມີແຕ່ຕົມເລີຍ. ຄືນ້ອງຄົນນີ້ພາເຮົາເມືອ ເຮົາກໍພານ້ອງເມືອເນາະ ເພາະວ່າເດິກແລ້ວທຸກຄົນ ຕູ້ເຂົາກໍເລີ່ມຊິປິດແລ້ວທຸກຄົນ ເພາະວ່າມື້ນີ້ນະ 12 ໂມງປາຍ 1 ໂມງຫຍັງ ເຂົາເລີ່ມປິດ ເຂົາເລີ່ມເມືອ ເຂົາເລີ່ມທະຍອຍກັບເນາະທຸກຄົນເນາະ. ມື້ນີ້ສາຍຕູດຂອງແທ້ ຕູດຈົນບໍ່ເຫຼືອຫຍັງເລີຍນະ ແບບ ໂອ້ໂຫ ສາຍຕູດຂອງແທ້ເລີຍເວີຍ. ຕອນນີ້ພວກເຮົາກັບແລ້ວທຸກຄົນເນາະ ກັບບໍ່ໄດ້ເມົານະ ພໍດີຊຶມໆ.